ໃຜທີ່ເບິ່ງຂີ້ເມົາສາມາດກົດບ່ອນທີ່ຄົ້ນຫາໄດ້ ແລະ ພິມເຂົ້າໄປວ່າ BXUZ ແລະ ມັນຊິຂຶ້ນແບບນີ້ ສະຕູດິໂອ BXUZ ສະຕູດິໂອ ເຮົາກໍຈ້ຳເຂົ້າໄປເລີຍ. ຫຼັງຈາກທີ່ເຮົາຈ້ຳເຂົ້າມາແລ້ວ ເຊັ່ນແບບນີ້ ນີ້ຈະເປັນຊ່ອງຂອງພວກເຮົາ. ພໍເຂົ້າໄປແລ້ວ ກໍຢ່າລືມກົດຕິດຕາມໃຫ້ແດ່ເດີ. ໂອເຄ ເຮົາຊິບອກວິທີຕິດຕາມເນາະ ໃຜ ໄມ່ສຸດໃຊ່ໄໝ? ວິທີຕິດຕາມ ຈ້ຳບ່ອນນີ້ ຈ້ຳນີ້ ແລ້ວກໍຢ່າລືມກົດບ່ອນກະດິ່ງນຳ ເພື່ອຈະບໍ່ພາດຄລິບໃໝ່ໆຂອງລາຍການ BXUZ ສະຕູດິໂອເນາະ. ສຳລັບລາຍການນີ້ກໍຂໍຈົບແຕ່ພຽງເທົ່ານີ້ ບໍ່ມີຫຍັງບອກກ່າວອີກແລ້ວ ເຮົາແຄ່ຈະມາບອກຊື່ລາຍການເນາະ. ບາຍບາຍ.